ຢ່າເຮັດສາມພຶດຕິກຳນີ້ແບບຊ້ຳໆ ຖ້າທ່ານຍັງຮັກລຳໄສ້ ແລະ ບໍ່ຢາກຈະເປັນກະເພາະລຳໄສ້ອັກເສບ, ກະເພາະຕິດເຊື້ອ ຫຼື ກະເພາະມີບາດແຜ. ໃຜທີ່ພ້ອມແລ້ວ, ຟັງຄລິບນີ້ໃຫ້ຈົບ ແລ້ວມາຮູ້ກັນກັບສົງເລີຍ. ໜຶ່ງ ຄືບໍ່ກິນອາຫານຈຳພວກທີ່ຍ່ອຍຍາກເກີນໄປ ຫຼືວ່າຖ້າກິນກໍກິນໃຫ້ໜ້ອຍທີ່ສຸດ, ປະມານເດືອນໜຶ່ງເທື່ອໜຶ່ງກໍໂອເຄແລ້ວ, ເຊັ່ນວ່າຊີ້ນງົວຊີ້ນຄວາຍຊີ້ເນາະ ມັນຍ່ອຍຍາກ. ແລ້ວກະອາຫານປະເພດແຂງໆ ເຮັດໃຫ້ກະເພາະລຳໄສ້ຂອງເຮົານີ້ ມັນຕ້ອງໄດ້ເຮັດວຽກໜັກ. ແລະ ສອງ ຄືບໍ່ກິນອາຫານປະເພດເຢັນຈັດເກີນໄປ, ເຊັ່ນວ່າບາງຄົນມັກກິນອັນເຢັນໆ ຫຼື ຂອງແຊ່ເຢັນ ຫຼື ແຕ່ງອາຫານຫຼາຍໆ ແລ້ວເອົາມາອຸ່ນຄືນໃໝ່ແລ້ວກໍກິນອີກ. ແລະ ອັນສຸດທ້າຍຄືບໍ່ກິນອາຫານປະເພດທອດ ປະເພດມັນດຸຈົນເກີນຂອບເຂດ. ເພາະຫຼາຍໆຄົນ ໂດຍສະເພາະແມ່ນໄວໜຸ່ມເນາະ ສົງເຫັນແລ້ວວ່າມັກກິນຕະຫຼອດ ເພາະວ່າເຫັນປຸບນີ້ໃຈມັນຢາກແລ້ວເນາະ, ມັນສັ່ງໃຫ້ສະໝອງເຮົານີ້ວ່າຕ້ອງຊື້ມາກິນ. ແລ້ວຟັງຮອດນີ້ ຄິດວ່າເຈົ້າເປັນຄົນໜຶ່ງທີ່ເຮັດເປັນປະຈຳ, ລອງພິມມາເບິ່ງ ແລະ ເຈົ້າເອງກິນອາທິດໜຶ່ງເທົ່າໃດ ອາຫານສາມປະເພດນີ້. ຖ້າວ່າເຈົ້າເອງເປັນຄົນໜຶ່ງທີ່ວ່າເປັນລຳໄສ້ຢູ່ໃນຕອນນີ້ ຢາກດີ ຢາກເຊົາ ຫຼືວ່າຢາກຮູ້ສຶກວ່າອາການຂອງເຮົາຕອບໂຈດກັບສິ່ງທີ່ເຮົາເປັນ ສາມາດຖາມລາຍລະອຽດໄດ້ເດີ. ຖ້າຟັງຮອດນີ້ແລ້ວ ຄິດວ່າຄລິບນີ້ດີ ແລະ ມີປະໂຫຍດ ຢ່າລືມພາກັນກົດໄລ ກົດແຊ ແລະ ກະກົດຕິດຕາມໄວ້ ເພື່ອຈະບໍ່ພາດສາລະດີໆແບບນີ້ໃນທຸກໆມື້.